ວັນທີ 14 ເມສາ 2026 ນີ້ ເຊິ່ງກົງກັບມື້ສັງຂານຫຼວງຂອງບຸນປີໃໝ່ລາວ ພ.ສ. 2569 ຢູ່ທີ່ວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດພິທີຫົດສົງພະພຸດທະຮູບອົງຕື້ຈຳລອງ ຢ່າງມີບັນຍາກາດຄຶກຄື້ນ ໂດຍມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສະຫະພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສະຫະພັນລາວເມືອງຊະນະສົມບູນ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະນຳຂອງເມືອງ, ອົງການປົກຄອງຂອງບ້ານ, ເຖົ້າແກ່ແນວໂຮມ ແລະ ພໍ່ແມ່ປະຊາຊົນພາຍໃນບ້ານພັດທະນາສອນພາກເຂົ້າຮ່ວມ. ການຫົດສົງພະພຸດທະຮູບໃນຄັ້ງນີ້ກໍເພື່ອເປັນການສືບສານປະເພນີຕາມຮີດຄອງອັນດີງາມຂອງຊາດຂອງລາວ ທີ່ເຄີຍປະຕິບັດກັນມາແຕ່ດົນນານ, ທັງເປັນການສະແດງເຖິງຄວາມເຄົາລົບໃນພະພຸດທະສາສະໜາ ແລະ ເປັນການຊຳລະສະສາງປັດເປົ່າສິ່ງທີ່ບໍ່ດີໃນປີເກົ່າໃຫ້ໝົດໄປ, ພ້ອມທັງຮັບເອົາຄວາມເປັນສິລິມົງຄຸນ, ຄວາມຊຸ່ມເຢັນເປັນສຸກເຂົ້າມາສູ່ຊີວິດ ເນື່ອງໃນໂອກາດມື້ຂຶ້ນປີໃໝ່. ໂອກາດດຽວກັນນີ້, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະນຳຂອງເມືອງ ແລະ ພໍ່ແມ່ປະຊາຊົນ ກໍໄດ້ຮ່ວມກັນຫົດສົງພະພຸດທະຮູບອົງຕື້ຈຳລອງ ເພື່ອຄວາມເປັນສິລິມົງຄຸນ ແລະ ສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ, ເຊິ່ງເປັນເອກະລັກທາງດ້ານວັດທະນະທຳ, ປະເພນີອັນດີງາມຂອງຊາດຂອງລາວ ທີ່ຍັງຮັກສາໄວ້ຕະຫຼອດໄປ.